ລູກຊິດີຫຼືຮ້າຍ ພໍ່ແມ່ເປັນຄົນຮັດ, ຄັນມີເຮືອນບໍ່ມີວັດ ຄວາມຈະເລີນບໍ່ມີກ້າວ. ວ່ານາງຫຼືທ້າວ ສາສະໜາຢ່າປະປ່ອຍ, ຄັນບໍ່ໄດ້ເຮັດໜ້ອຍ ກໍຂໍໃຫ້ໄດ້ເຮັດຫຼາຍ. ຄຳສັ່ງສອນ ເພື່ອເປັນແນວທາງໃນການປະພຶດປະຕິບັດທຳ ໃນການດຳລົງຊີວິດ, ເຮັດຈັ່ງໃດໃຫ້ຢູ່ໃນໂລກໃບນີ້, ຢູ່ໃນວັດຕະສົງສານຂອງເຮົານີ້ ໃຫ້ມີຄວາມສຸກ. ນີ້ ໃຫ້ເຂົ້າມາແລ້ວກໍພາກັນຕັ້ງຈິດຕັ້ງໃຈຟັງ, ພ້ອມທີ່ຈະຮັບເອົາ ຄືສິນຫ້າຂໍ້ ໃຫ້ປະຕິບັດເອົາ. ຖ້າຜູ້ໃດຮັກສາໄດ້ນີ້ ບໍ່ມີການຂ້າຟັນແທງກັນ, ບໍ່ມີການລັກຂອງຄົນອື່ນ, ບໍ່ມີໂຈນ, ບໍ່ມີຂະໂມຍ, ຜົວເມຍບໍ່ໄປຫຼິ້ນແຊພານສາວ, ຄົນເຮົາກໍບໍ່ຕົວະບໍ່ຍົວະ ບໍ່ຜິດຖຽງກັນ, ບໍ່ມີການຂ້າ ການຕີ ການລັກຊັບ ການຫຍັງຂອງເຂົາ, ບໍ່ມີການເກີດອຸບັດຕິເຫດ. ແຕ່ເຮົາພາກັນມາຕັ້ງຈິດຕັ້ງໃຈມາ ພາກັນປະຕິບັດທຳ ຟັງທຳ ເດືອນໜຶ່ງສີ່ເທື່ອ 7 ມື້ຄັ້ງໜຶ່ງກໍຍັງດີ. ພຽງວັນສິນນະນະ ວັນສິນ 7 ມື້ ໃຫ້ພາກັນມາຟັງທຳ. ມີຄູບາອາຈານເພິ່ນໄດ້ມາຢູ່ວັດຢູ່ວານີ້ດີທີ່ສຸດເດ້ ດີທີ່ສຸດ. ແຕ່ວ່າບໍ່ມີພໍ່ແມ່ຄູບາເທດສອນ ບໍ່ດີເນາະ. ຄົນເຮົາຄືກັນ ລູກເຕົ້າຄືກັນ ຜູ້ໃດມີລູກມີຫຼານເນາະ ລູກຊິດີຫຼືຮ້າຍ ພໍ່ແມ່ເປັນຄົນຮັດ. ຄັນມີເຮືອນບໍ່ມີວັດ ຄວາມຈະເລີນບໍ່ມີກ້າວ. ວ່ານາງຫຼືທ້າວ ສາສະໜາຢ່າປະປ່ອຍ, ຄັນບໍ່ໄດ້ເຮັດໜ້ອຍ ກໍຂໍໃຫ້ໄດ້ເຮັດຫຼາຍ. ລູກຊິດີຫຼືຮ້າຍນີ້ ພໍ່ແມ່ເປັນຄົນຮັດ. ຮັດຕັ້ງແຕ່ເກີດອອກມາ ແມ້ແຕ່ຍ່ຳເຂົ້າກໍຍັງໄດ້ຍ່ຳໃຫ້ກິນເລີຍນະ. ພາກັນຫັດຍ່າງ ຈູງມືຍ່າງ ເຮັດອັນນີ້ອັນນັ້ນເດີ ຊີ້ນະ. ລູກຊິດີຫຼືຮ້າຍ ພໍ່ແມ່ເປັນຄົນຮັດ. ພໍ່ແມ່ເປັນໂຮງຮຽນ ໂຮງຮຽນແລກທີ່ໄດ້ສອນລູກໄປ. ອັນທີສອງກໍເປັນໂຮງຮຽນ ເປັນຄູອາຈານ. ຄູອາຈານນີ້ກໍຍັງບໍ່ໄດ້ສອນສ່ຳພໍ່ແມ່. ພໍ່ແມ່ນີ້ຮັດຕັ້ງແຕ່ນ້ອຍ ແຕ່ຕີນເທົ່າຝາຫ້ອຍພຸ້ນ. ລູກຊິດີຫຼືຮ້າຍ ພໍ່ແມ່ເປັນຄົນຮັດ. ຄັນມີເຮືອນບໍ່ມີວັດ ຄວາມຈະເລີນບໍ່ມີກ້າວ. ມີເຮືອນມີບ້ານ ບໍ່ມີວັດ ບໍ່ມີພໍ່ແມ່ຄູບາອາຈານ ເພິ່ນໄດ້ເທດ ເພິ່ນໄດ້ສອນ ປະຕິບັດຢູ່ໃນສິນຢູ່ໃນທຳ ບໍ່ມີສິນບໍ່ມີທຳ ເຮັດໄປ ມີການຂ້າຕີຟັນກັນໄປ ບໍ່ຮັກສາສິນຫ້ານີ້ລະບັດ. ແຕ່ວ່າທາງນອກເພິ່ນກໍວ່າກົດໝາຍລະສິນ ສິນໃນການປະຕິບັດນີ້ ຄາລະວາດຍາດໂຍມຂອງເຮົາກໍຫ້າຂໍ້ ເປັນພໍ່ຂາວແມ່ຂາວແປດຂໍ້ ຫຼືວ່າເຮົາບວດຂາວຫັ້ນ ເປັນສາມະເນນ 10 ຂໍ້ ເປັນພໍ່ແມ່ຄູບາອາຈານ 227. ຄັນມີເຮືອນບໍ່ມີວັດ ຄວາມຈະເລີນບໍ່ມີກ້າວ. ວ່ານາງຫຼືທ້າວ ສາສະໜາຢ່າປະປ່ອຍ, ຄັນບໍ່ໄດ້ເຮັດໜ້ອຍ ກໍຂໍໃຫ້ໄດ້ເຮັດຫຼາຍ. ເມື່ອກີ້ນີ້ກໍເຫັນນ້ອງນ້ອຍ ນັກຮຽນ ນ້ອງນ້ອຍສາວໜຸ່ມໄດ້ມານີ້ກໍ ໂອ້ ດີໃຈເດ້ຄູບານະ. ແຖວເຂດນອກ ແຖວທາງພີ້ກໍຍັງຫຼາຍ. ຖ້າພາຍໃນເມືອງ ໂອ້ ຢູ່ຫຼັກ 20 ບໍ່ ແຖວອື່ນນີ້ ບໍ່ມີລະ ຊິມານີ້ຍັງເຫັນແຕ່ຜູ້ເຖົ້າ ຜູ້ນ້ອຍກໍສ່ຳນີ້ລະ. ຕັ້ງແຕ່ສະໄໝຄູບາເປັນຈົວ ສີ່ຫ້າຄົນເດັກນ້ອຍ, ແຕ່ສະໄໝນີ້ກໍບໍ່ເຫັນລະ. ຍັງເຫັນອອກຕົນຍາດໂຍມໄວລຸ້ນໄດ້ເຂົ້າມາວັດມາວານີ້ ກໍເສຍດາຍຢູ່ວ່າ ເຂົາໜີໄປເບິດແລ້ວນະ. ແຕ່ກໍອາໄສຄ່ອຍດັກເອົາເນາະ ຄ່ອຍເວົ້າ ເຮົາກໍພາກັນມາເຮັດ. ຄັນບໍ່ໄດ້ເຮັດຫຼາຍກໍຂໍໃຫ້ໄດ້ເຮັດໜ້ອຍນີ້ ເຮັດໄປເທື່ອລະໜ້ອຍ ມັນຫາກຊິໄດ້ເນາະ. ຂອງເລັກຂອງໃຫຍ່ມາຈາກຂອງນ້ອຍ. ຖ້າວ່າເຮົາບໍ່ປະຕິບັດ ບໍ່ເຮັດເລີຍ ມັນກໍບໍ່ເຂົ້າໃຈ ບໍ່ຮູ້ເນາະ. ເຮົາຮຽນຍັງຮຽນຊັ້ນອະນຸບານ ຊັ້ນປະຖົມ ຮອດຊັ້ນມັດທະຍົມ ຮອດມະຫາໄລ ປະລິນຍາຕີ ປະລິນຍາໂທ. ເຮົາມາວັດພຽງມື້ໜຶ່ງຄືນໜຶ່ງ ຈະໃຫ້ມັນໄດ້ເລີຍກໍບໍ່ໄດ້ເນາະ. ເຮົາຕ້ອງໄດ້ພາກັນເຂົ້າມາ ຫຼືວ່າເຫັນພໍ່ແມ່ຄູບາອາຈານອັນໃດຍັງລັງເລສົງໄສ ຢາກຖາມ ໂອ້ ສິນຫ້າເນາະ ຂ້ານ້ອຍບັດລືມຕົວນັ້ນ ຊ່ວຍອະນຸເຄາະບອກຂ້ານ້ອຍແດ່ ນີ້ນະ. ກໍຈະໄປເຫັນພໍ່ແມ່ຄູບາອາຈານນີ້ ບາງຄົນກໍ ໂອ້ຍ ເພິ່ນມາອີກແລ້ວ ຊິເສຍເງິນໃຫ້ເພິ່ນລະບໍ່ ນີ້ນະ ຄົນບໍ່ຮູ້. ບາງຄົນນີ້ ຜູ້ມີປັນຍານີ້ ເຫັນພໍ່ແມ່ຄູບາອາຈານນີ້ ໂອ້ ໄປຂາບໄປໄຫວ້ ນະມັດສະການພໍ່ແມ່ຄູບາອາຈານ ໄປທາງໃດ ນະມັດສະການໄປທາງໃດ ນີ້ນະ. ເປັນບຸນເປັນກຸສົນ ຫຼືວ່າໃຫ້ທານແກ່ເພິ່ນບໍ່ ຫຼືວ່າເອົານ້ຳໃຫ້ເພິ່ນບໍ່ ຊີ້ນະ ເຫັນເພິ່ນໄປເພິ່ນມາ ຫຼືວ່າສົນທະນາທຳ. ໂອ້ ຂ້ານ້ອຍມີຄວາມຄິດໃນໃຈ ເປັນຄວາມທຸກໃນໃຈ ພໍ່ແມ່ຄູບາອາຈານ ພໍຈະມີທຳມະໃຫ້ຂ້ານ້ອຍບໍ່ ຊີ້ນະ. ຖ້າເພິ່ນສົນທະນານຳເພິ່ນ ຟັງທຳຈາກເພິ່ນ. ຖ້າຜູ້ໃດບໍ່ມີ ບາງຄົນນີ້ ຄົນຂ້າຕົວຕາຍ ຄິດທາງບໍ່ອອກນະ ຍ້ອນຄວາມຄິດຂອງເຮົາເດ້ ບໍ່ມີຜູ້ໃດຊິມາເວົ້າສູ່ຟັງ ຫຼືວ່າເປັນກຳລັງຈິດໃຈ ກໍຍ້ອນອັນນີ້ລະ. ບາງຄົນກໍບໍ່ມີໝູ່ມີຄູ່ ບາງຄົນກໍຄຽດໃຫ້ພໍ່ແມ່ ຄົນເຮົາຫັ້ນນະ. ຖ້າເຮົາມີວັດມີວາ ເຫັນພໍ່ແມ່ຄູບາອາຈານ ເປັນທີ່ເພິ່ງພາອາໄສນີ້ ມັນດີເດ້ນະ. ເຮົາຢູ່ນຳກັນກໍຄືກັນ ໃຫ້ມີຄວາມສາມັກຄີຮັກແພງເຊິ່ງກັນແລະກັນ ກໍຖືວ່າມີຄວາມສາມັກຄີຮັກແພງຢູ່. ຕາມທີ່ຄູບາໄປມານີ້ ແຕ່ລະບ້ານແຖວເຂດນອກນີ້ ການເຮັດເຮືອນເຮັດຊານກໍ ມາຊ່ວງແລງກໍຍັງເຫັນພໍ່ອອກເພິ່ນ ແມ່ອອກເພິ່ນໄປເຮັດວຽກ ເພິ່ນໄປເຮັດເຮືອນຊ່ວຍກັນນະ. ເຮັດເຮືອນນີ້ສ່ວນຫຼາຍກໍເປັນເຮືອນໄມ້ນີ້ ກໍມື້ໜຶ່ງ ບາງເທື່ອມື້ໜຶ່ງສອງມື້ແລ້ວລະ. ໃນເຂດທີ່ວ່າຈະເລີນແລ້ວນີ້ ໂອ້ຍ ເຮັດເຮືອນໄດ້ໄປຈ້າງເອົາ ທາງພີ້ນີ້ຍັງໄດ້ຫາເອົາ ກໍຍັງໄດ້ເຮັດເຂົ້າແກງແລ້ວງ່າຍນີ້ ສູ້ກັນກໍດີລະ ບຶດດຽວໜຶ່ງແລ້ວພາກັນເຮັດ. ອັນນີ້ກໍຄືຄວາມສາມັກຄີເດ້. ຄຳບູຮານເພິ່ນຈະວ່າ ອັນວ່າຄົນເຮົານີ້ຕ້ອງເພິ່ງອາໄສກັນ ເຈົ້າເບິ່ງຂ້ອຍ ຂ້ອຍເບິ່ງເຈົ້າ ເລື່ອງເລື້ອຍສືບມາ ຄືດັ່ງປາອາໄສນ້ຳ ນ້ຳກໍເພິ່ງຫວັງປາ ປາອາໄສຫວັງເບິ່ນລ່ອງລອຍໃນນ້ຳ ຄືດັ່ງນ້ຳອາໄສຫ້ວຍ ງົວຄວາຍອາໄສແອກ ຕາແຫກອາໄສໄກ່ຕຸ່ມ ໂຕນຕຸ່ມຈາກຄ້ອນ ຄືດັ່ງຄ້ອນອາໄສໄມ້ ນົກໄຊອາໄສໂກນ ຄົນອາໄສຄົນດັ່ງດຽວໂດຍດາມ ຄືດັ່ງນ້ຳອາໄສໝໍ້ ໝໍ້ໝໍ້ອາໄສຊອງ ຄອງອາໄສໄມ້ຄ້ອນ ຕີໄດ້ຈຶ່ງຄ່ອຍດັງ. ນີ້ ຄົນເຮົານີ້ກໍຕ້ອງໄດ້ເພິ່ງພາອາໄສແຕ່ລະອັນນີ້ ແຕ່ລະຢ່າງນີ້ມັນຕ້ອງຄຽງຄູ່ກັນໄປ. ເຮົາເປັນເພື່ອນມະນຸດນຳກັນນີ້ ອັນໃດພໍເຮັດຊ່ວຍເຫຼືອກັນໄດ້ ສາມັກຄີສຳມາຄານັງ ນີ້ ຄວາມສາມັກຄີເປັນບໍ່ເກີດໃຫ້ແກ່ຄວາມສຳເລັດ. ໃຫ້ມີຄວາມຮັກແພງເຊິ່ງກັນແລະກັນ ເຮົາເປັນເພື່ອນມະນຸດນຳກັນນີ້ນະ. ແຕ່ວ່າເຮົາບໍ່ມີຄວາມສາມັກຄີຮັກແພງເຊິ່ງກັນແລະກັນ ກໍມີແຕ່ຄວາມຈິບຫາຍເດ້. ບ້ານກັບວັດຄືກັນ ກໍຕ້ອງໄດ້ເພິ່ງພາອາໄສກັນ. ອັນນີ້ກໍຄືເຮັດຈັ່ງໃດເຮົາເປັນບຸນເປັນກຸສົນ ກໍຄືການປະຕິບັດສິນ ປະຕິບັດທຳ ສ້າງຄຸນງາມຄວາມດີເອົາໄວ້. ບຸນເກີດຈາກຈິດຈາກໃຈຂອງເຮົານະ.